ທັກທາຍສະບາຍດີຍາມເຊົ້າທຸກຄົນເອີຍ. ຕອນນີ້ກະປະມານ 10 ໂມງທຸກຄົນ. ມື້ນີ້ມາພົບມາພໍ້ກັບຊ່ອງເອຄົນເດີນປ່າທຸກຄົນເອີຍ. ມື້ນີ້ເຮົາໄປປ່າອີກຄືເກົ່າທຸກຄົນ ໄປກັບທີມງານພານໃຫຍ່ ແລ້ວກະພານປ່າ ແລ້ວກະກັບລຸງແດ່ທຸກຄົນເອີຍ. ມື້ນີ້ເຮົາຈັກຊິໂຊກຊິໝານຫຍັງ ບັນຍາກາດມື້ນີ້ກະຝົນຕົກເດ້ທຸກຄົນ ເອົາເນາະ. ຈັກເຮົາຊິໂຊກຊິໝານຫຍັງແຫຼະທຸກຄົນເອີຍ. ເຮົາກໍໄປສີ່ຄົນທຸກຄົນ ເພາະວ່າເຮົາກໍບໍ່ໄດ້ຖືນ້ອງໝາ ໄປດຽວເລີຍທຸກຄົນເອີຍ. ເອົາ ເຮົາມາລຸ້ນກັນຕໍ່ທຸກຄົນ ວ່າເຮົາຊິໂຊກຊິໝານຫຍັງ. ເຮົາກໍໄປກັບທີມງານສີ່ຄົນໜຶ່ງດອກທຸກຄົນ. ເອົາ ໄປເຮົາບັດນີ້. ເອົາ ຕອນນີ້ເຮົາກໍກຳລັງຍ່າງຂຶ້ນພູທຸກຄົນເອີຍ ເພາະວ່າສອງຄົນ ພານປ່າກັບພານໃຫຍ່ເພິ່ນຜູ້ໜຶ່ງກະຍ່າງນຳກັນແຫຼະ ສ່ວນພານໃຫຍ່ເຮົາກະນຳຫຼັງ ສ່ວນທີມງານໜຶ່ງກະຍັງບໍ່ທັນລົງມາທຸກຄົນເອີຍ ຍັງຢູ່ຖຽງນ້ອຍພຸ້ນແຫຼະ ເພາະວ່າເຮົາໄປມື້ນີ້ກະສາມສີ່ຄົນເນາະ. ວ່າເຮົາຊິໂຊກຊິໝານຫຍັງ ເອົາ ມາລຸ້ນນຳກັນທຸກຄົນ ໄປເຮົາບັດນີ້. ເນາະ ມື້ນີ້ເຮົາກໍມາຮອດພັກທີສອງແລ້ວທຸກຄົນເອີຍ. ລຸງກໍເມື່ອຍເນາະລຸງເນາະ. ເປັນຈັ່ງໃດພານປ່າ? ເມື່ອຍ ໂອ້ ເມື່ອຍ ເຫິງແລ້ວບໍ່ໄດ້ຍ່າງເດ້ນີ້. ນັ້ນ ເຫິງແລ້ວພານປ່າວ່າບໍ່ໄດ້ຍ່າງນີ້. ແມ່ນ. ເອົາ ບັດນີ້ເຮົາມາລວມທີມທຸກຄົນເອີຍ ວ່າຊິໂຊກຫຼືໝານ ໃຫ້ຕິດຕາມເບິ່ງ ແລະ ຕິດຕາມຊົມທຸກຄົນ. ເຮົາມາພັກຜ່ອນໃນນີ້ກ່ອນ ຖ້າພານໃຫຍ່ເພິ່ນພຸ້ນ ເຊົາງາບເຊົາເງີຍຢູ່. ຈະໄດ້ພານໃຫຍ່ເມື່ອຍຢູ່ບໍ່? ໂອ້ຍ ເມື່ອຍເນາະ. ຢາກເຂົ້າທິດແລ້ວບໍ່ໄດ້ຍ່າງ ມັນໂລດຢາກອືດແດ່ຈັກໜ່ອຍ ເນາະ ລອຍຫົກແຂ້ງຫົກຂາເນາະ. ເອົາ ບັດນີ້ເຮົາກໍມາຮ່ວມທີມງານນຳພານໃຫຍ່ເພິ່ນ ພານປ່າ ແລ້ວກໍພານລຸງເພິ່ນ ໄປນຳກັນ. ໄປຮ່ວມກັນແຫຼະ ບາງທີໝານເດ້ ບາງທີໝານກໍມີເດ້ທຸກຄົນເອີຍ. ເອົາ ມາເບິ່ງມາຊົມນຳກັນເດີພີ່ນ້ອງເດີ. ເພາະວ່າເຮົາກໍເຫິງແລ້ວບໍ່ໄດ້ໄປນຳທີມງານ ຫາກະຊິລຸຍຊຸດນີ້ແຫຼະເຕັມທີ່ ນ້ອງໝາເຮົາກໍບໍ່ໄດ້ຖືອີກ. ເອົາ ຫາແຫຫ່າງຮອບນີ້ ຫາແຫຫ່າງກ່ອນ. ເອົາ ວ່າບໍ່ໄດ້ແລ້ວເນາະພານໃຫຍ່ເນາະ. ເອົາ ຈຸດໝາຍເຮົານີ້ຊິຢູ່ໃສນີ້ ຢູ່ພຸ້ນບໍ່? ພຸ້ນລະ ເນາະ ພຸ້ນແຫຼະ ໄປຮອດຖຽງນ້ອຍ ເຮົາຈັ່ງວ່າຄ່ອຍວ່າກັນອີກ ເນາະ. ແມ່ນໆ ເອົາໆ ຊັ້ນເອົາ ທຳຜີຫຼອກ. ເອົາ ທຸກຄົນ ເຮົາຍ່າງຕໍ່ອີກ ຄ່ອຍບືນຂຶ້ນພູນີ້ແຫຼະທຸກຄົນເອີຍ. ເອົາ ມາເດີພານໃຫຍ່ ມາເດີ ມາເດີ. ໂອ້ຍ ທຸກຄົນເອີຍ ຝົນກໍຕົກຢູ່ບໍ່ເຊົາຢູ່. ເອົ້າ ມື້ນີ້ຄືຊິໝົດມື້ແລ້ວທຸກຄົນ. ເອົ້າ ໝົດມື້ກໍຢ່າມັນ ເຮົາສຳລັບຄົນເດີນປ່າຢູ່ແລ້ວທຸກຄົນ ເຮົາບໍ່ຢ້ານ ບໍ່ຢ້ານຝົນ ມີແຕ່ວ່າລຸຍຢ່າງດຽວທຸກຄົນເອີຍ. ຊີວິດຊາວນາເຮົາບໍ່ເຄີຍຢ້ານຝົນດອກ. ໄປ ຮອດຫ້ອງແອນີ້ ເຮົາກໍຊິພັກຜ່ອນຫ້ອງແອກ່ອນ. ເຮົາມາຊົນຟ້າຊົນຝົນກ່ອນຈັກໜ່ອຍທຸກຄົນເອີຍ. ການໄປການມານີ້ກໍລຳບາກແດ່ແຫຼະ ເພາະວ່າຍາມໜ້າຝົນ. ເອົາ ພັກຜ່ອນ ຖ້າທີມງານເຮົາມາກ່ອນທຸກຄົນເອີຍ. ນີ້ບ່ອນເຮົາຊົນຟ້າຊົນຝົນໄດ້ຢູ່. ເອົາ ພັກຜ່ອນກ່ອນ. ເອົາ ບັດນີ້ເຮົາກໍເດີນຕໍ່ອີກ ຝົນກໍເຍະຍະເຍະຍະ. ເອົາ ໄປເລີຍເຮົາ ພຸ້ນແຫຼະ ຊິໄປພັກຜ່ອນຢູ່ພຸ້ນແຫຼະ ຢູ່ຖຽງນາ. ໂອ້ ແກ້ນັ້ນ ລາວເຄີຍຂາຍມັນ ປານນີ້ ດຽວນີ້ປະມານບ່າຍແລ້ວເນາະ ພານປ່າເນາະ. ແມ່ນ. ຫິວເຂົ້າແລ້ວເດ້ດຽວນີ້ເນາະ. ໂອ້ຍ ຫິວແລ້ວ. ເອົາ ແມ່ນໆ ໂອ້ ໄປດີໆເດີພານປ່າເອີຍ. ເອົາ ທຸກຄົນເອີຍ ຕອນນີ້ກຳລັງຂ້າມນ້ຳ. ໂອ້ ພານປ່າກໍໂຍງເຄງເຢງ. ເອົາ ໄປດີເດີພານປ່າເອີຍ. ເອົາ ທຸກຄົນ ມາຮອດຫ້ວຍຜັກໜາມແລ້ວ ເຮົາກໍຊິໄດ້ປັ່ນເຂົ້າປັ່ນນ້ຳກ່ອນ ເພາະວ່າເຮົາກໍໄປບໍ່ໄດ້ແລ້ວ ເພາະວ່າມັນກໍບ່າຍໂມງແລ້ວທຸກຄົນເອີຍ. ເຮົາກໍກິນເຂົ້າກິນນ້ຳກ່ອນ ຈັ່ງຊິເດີນຕໍ່ເນາະ ນາຍພານເນາະ. ອໍ ເປັນຈັ່ງໃດ ທ້ອງກໍຮ້ອງຢູ່ບໍ່ລະ? ໂອ້ຍ ຈັບໄກ່ເບິດແຫຼະ ທ້ອງນະ. ໂອ້ຍ ນາຍພານໃຫຍ່ເພິ່ນກະໄປບໍ່ໄດ້ແລ້ວທຸກຄົນເອີຍ ພາກັນກິນເຂົ້າກ່ອນ. ເຮົາກໍຊິໄດ້ຈ້ຳແຈ່ວແລ້ວທຸກຄົນເອີຍ. ເອົ້າ ດຽວ ໂຊກໝານໄດ້ໄປນະ. ນີ້ແຫຼະ ອາຫານການກິນຂອງເຮົາທຸກຄົນເອີຍ ຕອນບ່າຍນີ້ ຈາພຽວເນາະ. ຢາຊາດ ເມຍຕຽນໄກ່ເຈົ້າເດີ ທ່ານລູກທ່ານຫຼານເດ້ ໄປຕົວນີ້ເດ້. ມາເດີ ກິນເຂົ້າ ກິນແຈ່ວນີ້. ແຈ່ວຫວານເນາະ. ມີບໍ່ແຈ່ວຫວານ? ບາ ແມ່ນແຫຼະ ມັນກິນຊິໄດ້ຕາມທາງ ເນາະ. ເຂົາເອີ້ນວ່າພິກຫວານຕ້ານເຜັດ. ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນເອີຍ ເຮົາກໍຊິໄດ້ເດີນຕໍ່ເນາະ. ເອົາ ໝ່ອງເຮົາຊິໄປບາງຢ່າງນີ້ກະ ໂອ້ຍ ກິນເຂົ້າກິນນ້ຳແລ້ວກະມື່ນທຸກຄົນເອີຍ ໂສ້ງປຽກເບິດແລ້ວ. ໂອ້ຍ ນັ້ນແຫຼະ ເດີນຕໍ່ໄປຖຽງນານ້ອຍພຸ້ນແຫຼະທຸກຄົນ. ໄປ ເຮົາ ສົງໄສເຂົາມານຢູ່ນີ້ທຸກຄົນ ເຂົາເຜົານີ້ ພີ້. ໂອ້ ທີມງານພານເຜືອກເດ້ນີ້ ພານເຜືອກກໍຈັກໄປໃສບໍ່ເຫັນ. ໂອ້ ນີ້ແຫຼະບ່ອນເພິ່ນນອນທຸກຄົນເອີຍ ພີ້ ເພິ່ນນອນຢູ່ນີ້ແຫຼະ ນອນຜູ້ດຽວໄດ໋. ເຄື່ອງຂອງລາວກໍຍັງເບິດ ບາງທີລາວບໍ່ທັນໄດ້ລົງໄປຫາກິນກໍບໍ່ຈັກ. ນີ້ແຫຼະຊີວິດຂອງລາວ ຢູ່ແຕ່ບ່ອນຖ້ຳນີ້ແຫຼະພີ້. ເອົາ ມື້ນີ້ຮອດຖຽງພານປ່າແລ້ວທຸກຄົນເອີຍ. ມື້ນີ້ເຮົາກໍຊິໄດ້ພັກຖຽງເພິ່ນແລ້ວນີ້. ໂອ້ ຖຽງເພິ່ນເກາະອອກໃໝ່ນີ້ກໍຄັກໄດ໋ທຸກຄົນ. ພີ້ ໂອ້ຍ ສ່ຳຊິນອນທຸກຄົນເອີຍ. ຄັກໆໆໆໆ ເພິ່ນ ໂອ້ ເພິ່ນເຮັດຄັກເດີວັນນີ້. ບໍ່ທັນເຫັນຈັກເທື່ອບໍ່? ເນຍ ເຫັນແຕ່ຊ່ວງນັ້ນພຸ້ນແຫຼະ ພານປ່າ. ໂອ້ ຊ່ວງທີ່ວ່າໜ້ອຍດຽວຫັ້ນບໍ່? ແມ່ນ. ບັດຊ່ວງນີ້ມາ ຊ່ວງນີ້ພັດຄັກເອງເນາະ. ໂອ້ ໂອ້ ຄືວ່າດີຫຼາຍ ຄັກໆໆໆ. ເອົາ ເຮົາຊິໄດ້ພັກນີ້ກ່ອນທຸກຄົນເອີຍ. ເອົາ ທຸກຄົນ ມື້ນີ້ເຮົາຊິໄດ້ພັກຜ່ອນຢູ່ຖຽງພານປ່າ ເພິ່ນເກາະອອກໃໝ່ເດ້ທຸກຄົນເອີຍ. ກໍພໍຢູ່ນຳລາວເດ້ ງາມ ເພິ່ງໄດ້ທຸກຄົນ. ຢູ່ຫຼາຍແຫ່ງຫຼາຍຫົນ ຫຼາຍບ່ອນຢູ່ ສະດວກສະບາຍ. ທຸກຄົນເອີຍ ເວລາຝົນຕົກຟ້າລົງ ເຮົາກໍໄປຊົນຢູ່ໃສກໍໄດ້. ເອົາ ທຸກຄົນ ຫຼັງຈາກເຮົາພັກຜ່ອນແລ້ວ ກິນກາເຟແລ້ວທຸກຄົນເອີຍ ເຮົາກໍຊິໄດ້ຍ່າງໄປຫາຫຼິ້ນກ່ອນ ຍ່າງຮອບແລງທຸກຄົນເອີຍ. ຕອນນີ້ກໍ 4 ໂມງແລ້ວ. ເອົາ ເຮົາກໍຊິໄດ້ຍ່າງຕໍ່ກ່ອນທຸກຄົນ. ພານໃຫຍ່ກໍຍັງບໍ່ທັນມາ ໄປຢາມເບິ່ງກັບດັກ. ຊ້ອມຢູ່ນີ້ ມັນເຄີຍອອກມາແລ້ວເດ້ທຸກຄົນເອີຍ. ມັນກິນໜໍ່ໄມ້ທຸກຄົນ ທາງມັນຈົນເປັນທາງ. ມັນຫາກິນໜໍ່ໄມ້ທຸກຄົນເອີຍ. ເຮົານັ່ງສາຍທາງມັນທຸກຄົນ ຊ້ອມມັນອອກ ເຄີຍຫາກິນທຸກຄົນ. ຄ່ຳໆ ຈັກໜ້ອຍເຮົາຈັ່ງຊິອອກໄປທຸກຄົນ. ເອົາ ທຸກຄົນ ເຮົາກໍຊິຄ່ອຍເລາະເມືອທຸກຄົນເດີ ເພາະວ່າເຮົາຖ້າຢູ່ຫັ້ນມັນກະບໍ່ເຂົ້າທຸກຄົນ ມັນບໍ່ທ່ຽວ. ເຮົາຊິຄ່ອຍຍ່າງເມືອຕາມໃຈ. ກົກນີ້ມັນແມ່ນກົກຫຍັງເດ້ທຸກຄົນເດີ ນີ້ ມີແຕ່ກົກດອກກະຈຽວເບິດເດ້ນີ້. ພຸ້ນ ຂອບເຂດນີ້ ຄັນວ່າມັນອອກນີ້ເປັນແຖວຢູ່ພຸ້ນ ເປັນບຶງຢູ່ທຸກຄົນເດີ. ຍາມມັນອອກຫັ້ນບໍ່ທົນກິນທຸກຄົນເດີ. ເປັນຕາສະອອນນະ ຄັນມັນອອກ ຍາມມັນອອກ. ດຽວນີ້ມັນເບິດແລ້ວ ມັນເຊົາອອກແລ້ວທຸກຄົນເດີ. ເອົາ ເຮົາກໍມາຮອດທັບແລ້ວທຸກຄົນເດີ. ເຮົາກໍບໍ່ມີເຫດການຫຍັງ ບໍ່ພໍ້ຫຍັງ. ພານໃຫຍ່ເພິ່ນກໍມາແລ້ວ. ເອົາ ຖ້າລໍລຸ້ນເບິ່ງທີມງານເຮົາມາທຸກຄົນເອີຍ. ເຮົາກໍຊິໜຶ້ງເຂົ້າໜຶ້ງນ້ຳຖ້າເພິ່ນກ່ອນ. ໜຶ້ງເຂົ້າກ່ອນທຸກຄົນເດີ. ເຮົາກໍໄປນອນຢູ່ພຸ້ນ ຢູ່ອັນນ່າພຸ້ນ ດັນໝິນ ດັນໝິນພຸ້ນ ສອງຄົນເຮົາ. ນີ້ນະ ປຽນ ເຕລະມານ ພັນຍາ ຕະເບີນທ່ຽວ ຕະເບີນຕິ. ໂອ້ຍ ເຊຕະບືຊື່ເອີດ ຣວະລະຕະເບີນ ຈ້າເຕຕຽວ ແກ ເອົາ ທຸກຄົນເອີຍ ພັນຍາເພິ່ນກໍຂຶ້ນສອງສາມຄືນແລ້ວ ເພິ່ນວ່າຈຳແຕ່ແຈ່ວ. ເຕັມທີ່ແລ້ວນີ້ ເພາະວ່າທີມງານເພິ່ນກໍຫຼາຍຄົນນະ 13 ຄົນພຸ້ນ. ບໍ່ວ່າແຫຼະ ບາດເວລາໂຊກ ເວລາໝານ ບາດບໍ່ໝານກໍຊ່ຳໄປຫຼິ້ນເນາະ. ເອົາ ຜ່ານຍາເພິ່ນກໍບໍ່ໄດ້ຫຍັງທຸກຄົນເອີຍ. ໝູ່ເຮົາກໍຫາກະລຳຄືນມື້ນີ້ ໃນດົງອັນເລີຍ ອັນນີ້ນີ້ອ້າຍເລີຍ ກໍບ່ອນທາງເວເຂົາ ບ່ອນຄຸມຂີ້ຍ່າງຫັ້ນເດ້. ເລີຍລະຫ່າງໄປຫັ້ນແມ່ນບໍ່? ອັນ ໃນດົງຫັ້ນ ອັນທາງແວມາທາງນີ້ ໝູ່ເຈົ້າເກັບໝາກໄມ້ຫັ້ນແມ່ນບໍ່? ແມ່ນແລ້ວ ທາງໄປຄຸມຂີ້ຍ່າງກັນແນ່. ມີທາງດຽວຫັ້ນ ມີຫຼາຍທາງໄດ໋ ມັນເຂົ້າໄປພຸ້ນ ມັນເຂົ້າໄປມັນກໍມີຫຼາຍທາງ. ວ່າທາງເຂົ້ານະຫັ້ນ ໃນທາງເຮົາເຮັດທາງດຽວ. ເຂົາເມືອ ເຂົາເມືອນຳ ເຂົາເມືອໝົດແລ້ວ. ເຮົາຂໍຢືມໄປຕໍ່. ຈະໄດ້ຜ່ານໃຫຍ່ ບໍ່ພໍ້ຫຍັງບໍ່? ໂອ້ຍ ຜ່ານໃຫຍ່ກໍມາແລ້ວທຸກຄົນນະ. ບໍ່ພໍ້ ບໍ່ພໍ້ຫຍັງເນາະ. ໄປຢາມກະດັກກະ ອັນມັນຢຽບແຕ່ຂອບມັນ. ມັນບໍ່ທຳງານ ບໍ່ ອັນນັ້ນບໍ່ຢຽບເຄິ່ງກາງເນາະ. ແມ່ນ. ແຕ່ມື້ແລງນີ້ແຫຼະຕັ້ງຫຼັກ. ແມ່ນ ແມ່ນແຫຼະ ໄປແຕ່ຕາ. ຊິໄປພົກຕົ້ນໝາກບົກ ຜ້າກະຕິນເບື້ອງນະພຸ້ນແຫຼະ ຈັກຊິຈັ່ງໃດ. ຕົ້ມປາທຸກຄົນເອີຍ ຕົ້ມປາໂຕດຽວ. ໂຕນີ້ແຫຼະອາຫານເຮົາມື້ແລງນີ້. ວ່າຊິກັບ ວ່າຊິມາສູ່ເຂົາເມືອ ມາແລ້ວແຫຼະ ບໍ່ໄດ້ວ່າຫຍັງ. ມາທຸກຄົນ ກິນເຂົ້ານຳກັນມາ FC ທຸກຄົນ ກິນປົ່ນປາກັງນີ້ແຫຼະ. ນີ້ແຫຼະພາຍໃນ ມາແລ້ວ ເບິ່ງຄັກລະ ພວກ ເພິ່ນມາແລ້ວ ເບິດແຂ້ວ ບໍ່ເບິດ ຄັນມັນບໍ່ຮ້ອນ. ຄືກ່ອນໃຫຍ່ເຕີບໄດ້ຫວາ. ຜັກກິນກັບກໍຄືຜັກນ້ຳໄຫຼນີ້. ໂອ້ ມັນຊິໄປທາງກົກໄຮພຸ້ນເດີຊະ. ກົກໄຮ ຂອງກິນເຮົາ ປົ່ນປາກັງທຸກຄົນເດີ ຜັກນ້ຳໄຫຼແດ່. ອໍ ຄັກຢູ່ເນາະ ພັນປານເນາະ. ໂອ້ຍ ບໍ່ທັນເອົາໄດ້ ພັນແດ່ ມັນລົມເດ້. ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ນາຍພານເອງກະບໍ່ໄດ້ໄປທາງໃດທຸກຄົນເອີຍ. ເຮົາກໍຊິຂໍໂຕພັກຜ່ອນກ່ອນເນາະ ພົບພໍ້ກັນມື້ອື່ນເຊົ້າພຸ້ນແຫຼະທຸກຄົນເອີຍ. ເອົາ ຄລິບນີ້ຊິຈົບພຽງເທົ່ານີ້ທຸກຄົນເອີຍ. ເອົາ ສະບາຍດີ.